ສະບາຍດີທຸກຄົນເນາະ. ຄລິບນີ້ດຽວຕຸ້ຍຈະມາເທຣດດ້ວຍງົບ30 ຫຼຽນ ຈັ່ງໃດວ່າເຮົາຈະເທຣດແບບໃດໃຫ້ມີກຳໄລ. ດຽວເບິ່ງຄລິບນີ້ນຳກັນເນາະ. ບາງຄົນກໍອາດຈະມີງົບນ້ອຍນະ, ງົບ 10 ງົບ 20 ງົບ 30 40 ແບບນີ້, ແຕ່ບໍ່ຮູ້ວ່າເຮົາຈະເທຣດແບບໃດ, ເຮົາຈະບໍລິຫານເງິນແບບໃດ. ດຽວເບິ່ງຄລິບນີ້ນຳກັນ. ດຽວຄລິບນີ້ ດຽວຕຸ້ຍຈະມາແນະນຳວິທີການເທຣດ, ການຫາຈຸດເຂົ້າອໍເດີດ້ວຍງົບ30 ຫຼຽນ ແລະ ກະຈະໃຊ້ເປັນເທັກນິກຂອງ Moving Average ເນາະ ທີ່ຈະເຂົ້າມາຊ່ວຍໃນການວິເຄາະກຣາຟ, ກໍຄືໂຕນີ້ເລີຍ, ໂຕທີ່ຕຸ້ຍນັ້ນຕິດດາວໄວ້ເລີຍ. ເຊິ່ງແນ່ນອນເນາະ, ການທີ່ເຮົາຈະໃຊ້ Moving Average ນີ້ນະ, ເຮົາກໍຕ້ອງໄດ້ສຶກສາຮຽນຮູ້ກ່ຽວກັບເທັກນິກຂອງໂຕນີ້ ວ່າເຮົາຈະໃຊ້ໃນຈຸດໃດທີ່ມັນຈະໄດ້ຜົນ ແລະ ຕອບໂຈດຫຼາຍທີ່ສຸດ. ສຳລັບອິນດິເຄເຕີໂຕນີ້ເນາະ, ຕຸ້ຍບອກເລີຍວ່າມີການຕັ້ງຄ່າເດີ້, ມີການຕັ້ງຄ່າ ໃຫ້ທຸກຄົນກົດເຂົ້າມາທີ່ຊື່ຂອງອິນດິເຄເຕີປຶບ ແລ້ວກົດເຂົ້າມາຕັ້ງຄ່າບ່ອນນີ້ Setting ເຫັນບໍ່? ບ່ອນ Input ອີ່ຫຍັງຕ່າງໆນີ້ ໂຕນີ້ໃຫ້ທຸກຄົນປ່ຽນເປັນຄ່າ 5 ເນາະ, ເພາະວ່າຄ່າມາດຕະຖານມັນຈະເປັນຄ່າ 9, ປ່ຽນຈາກຄ່າ 9 ເປັນຄ່າ 5, ປ່ຽນທາງເທິງແລ້ວກໍທາງລຸ່ມພ້ອມ. ດຽວຕຸ້ຍຈະມາສາທິດການອອກອໍເດີໃຫ້ທຸກຄົນນັ້ນໄດ້ເບິ່ງໄປນຳກັນ ແລ້ວກໍໄດ້ສຶກສາໄປນຳກັນເນາະ. ຕຸ້ຍບອກເລີຍວ່າຄລິບນີ້ເນາະ ອາດຈະເປັນແນວທາງໃຫ້ສຳລັບທຸກຄົນທີ່ກຳລັງເທຣດ Binary Option ຢູ່ເນາະ, ສາມາດທີ່ຈະນຳເອົາໄປປັບໃຊ້ໃຫ້ເກີດປະໂຫຍດແກ່ກັບຕົວເອງໄດ້ເນາະ. ບໍ່ວ່າທຸກຄົນຈະເທຣດແພລດຟອມໃດກໍຕາມ, ສຳລັບເທັກນິກໂຕນີ້ເນາະ ໃຊ້ໄດ້ຜົນ, ໃຊ້ໄດ້ຜົນ, ໄດ້ຜົນເກືອບວ່າທຸກແພລດຟອມເນາະ. ມາ, ແຕ່ຕຸ້ຍຈະມີເທັກນິກເສີມເຂົ້າມາຊ່ວຍ ກໍຄືການເບິ່ງໃນດ້ານຂອງແນວຮັບ ແລ້ວກະແນວຕ້ານ, ຈະໃຊ້ແນວຮັບແນວຕ້ານເຂົ້າມາຊ່ວຍແດ່. ໂອເຄເນາະ, ກ່ອນອື່ນດຽວຕຸ້ຍຂໍເບິ່ງກຣາຟຍ້ອນຫຼັງກ່ອນເລີຍເນາະ ວ່າອະດີດເນາະ ແນວຮັບຂອງມັນ ແນວຕ້ານຂອງມັນນັ້ນຢູ່ຈຸດໃດ. ຖືວ່າແນວຮັບຂອງມັນເນາະ ກໍຖືວ່າຍັງຢູ່ໄກຢູ່, ຈຸດທີ່ມັນກົດດັນລາຄາ ເຫັນບໍ່? ເຮົາສັງເກດຈາກຈຸດທີ່ມັນກັບໂຕເລີຍ. ດຽວເບິ່ງເນາະ, ສຳລັບການເດີນເງິນເດີ ຮອນດ້າຈະເດີນເງິນແບບ 2 4 8 ແລ້ວກໍ 16 ມີໂອກາດຢູ່ສີ່ໄມ້, ມີໂອກາດຢູ່ສີ່ໄມ້. ມາ ອໍເດີແລກເນາະ, ຕາມທີ່ຟັງຊື່ເດີ. ໂອເຄ. ເຊິ່ງເນາະ ອໍເດີນີ້ເປັນຫຍັງຈຶ່ງວ່າຊື້ຂຶ້ນໄປ? ຕຸ້ຍເບິ່ງວ່າຈຸດນີ້ເນາະ, ຈຸດນີ້ທຸກຄົນສັງເກດເລີຍ, ຈຸດນີ້ຄືກຣາຟເນາະ ມັນເຄື່ອນທີ່ລົງມານີ້ ກໍຖືວ່າມັນສ້າງໂລ ຫຼືວ່າຈຸດຕ່ຳສຸດຂອງມັນອີກຈຸດໜຶ່ງໃນຈຸດນີ້. ແລ້ວທຸກຄົນສັງເກດເບິ່ງໂຕສຳຄັນເນາະ, ຄືສັງເກດເບິ່ງແທ່ງທຽນໃນຈຸດນີ້ ແລ້ວກໍສັງເກດເບິ່ງ Moving Average ເນາະ, ຈຸດນີ້ເຫັນບໍ່? ມັນເລີ່ມຈະຊີ້ ເລີ່ມຈະງໍຂຶ້ນໄປ, ສະແດງວ່າໃນຈຸດນີ້ມີໂອກາດທີ່ມັນຈະພັກໂຕ ຫຼື ກັບໂຕຂຶ້ນໄປ ຄ່ອນຂ້າງຈະສູງ, ຄ່ອນຂ້າງຈະສູງເລີຍເນາະ. ເຫັນບໍ່? ໄມ້ແລກກໍຖືວ່າວິນໄປ. ນີ້ເຮົາເບິ່ງໄມ້ຕໍ່ໄປ. ເຊິ່ງໃນຈຸດນີ້ເນາະ ເຮົາກໍຕີໄດ້ວ່າເປັນຖານແນວຮັບໄດ້ເລີຍ ໃນຈຸດໃກ້ໆ ໃນຈຸດທີ່ມັນກັບໂຕນີ້ເນາະ, ຈຸດທີ່ມັນກັບໂຕ. ແຕ່ເຮົາເບິ່ງກັນວ່າມັນຈະຂຶ້ນມາຮອດບໍ່? ຖ້າວ່າຂຶ້ນມາບໍ່ຮອດເນາະ ຈຸດນີ້ເຮົາກໍສາມາດຈະຕາມຊື້ຂຶ້ນໄປອີກເທື່ອໜຶ່ງໄດ້. ໂອເຄ ອໍເດີນີ້ຈະໄປທີສອງ, ໄປທີສອງອີກ ເພາະວ່າກີ້ນີ້ເຮົາໄປສອງ ເຮົາວິນບໍ່? ໂອເຄ ອໍເດີນີ້ຊື້ຂຶ້ນໄປ, ຊື້ຂຶ້ນໄປອີກເທື່ອໜຶ່ງເນາະ. ເຫັນບໍ່? ທຸກຄົນສັງເກດເລີຍ ໃນຈຸດນີ້ເນາະ, ຈຸດນີ້ຄື ອິນດິເຄເຕີນີ້ຖືວ່າຊີ້ຂຶ້ນໄປຊັດເຈນ, ຊີ້ຂຶ້ນໄປຊັດເຈນ ແລ້ວກະແທ່ງທຽນນີ້ມັນກໍຍັງຢູ່ເທິງ Moving Average ເນາະ. ແລ້ວກະສິ່ງທີ່ຕຸ້ຍບອກກໍຄື ຖ້າວ່າມັນຂຶ້ນມາຕາມຈຸດນີ້ ເຮົາຈຶ່ງພິຈາລະນາຂາຍ, ຂຶ້ນມາຕາມຈຸດນີ້ ເຮົາຈຶ່ງພິຈາລະນາຂາຍ. ຖ້າມັນບໍ່ຂຶ້ນມາຕາມໃນໂຊນນີ້ ຄືຈະຕາມຊື້ ແມ່ນບໍ່? ສະນັ້ນ ອໍເດີນີ້ກໍຕາມຊື້ຂຶ້ນໄປ, ໄປທີ່ 2 ດອນ. ຈະເກັບກຳໄລນີ້ ເກັບກຳໄລບໍ່ຫຼາຍພຸ້ນເນາະ, 5 ຫຼຽນ ຫຼື 6 ຫຼຽນ. ອໍເດີນີ້ວິນ ແຕ່ວ່າເນັດມັນບໍ່ໄດ້. ດຽວມາເບິ່ງກັນ, ດຽວຣີເຟຣຊເນາະ. ໂອເຄ ເຮົາວິນມາແລ້ວສອງໄມ້ ບວກກຳໄລມາທີ່ 3.8 ເດີຕົ້ນທຶນ 300, ເດີຕົ້ນທຶນ 300, 30 ເນາະ, 300 ໄປໄດ້ໃສ? ໂອເຄ ປັບເງິນເນາະ ໄປທີ່ 2 ດອນຄືເກົ່າ. ນີ້ ໄປທີ່ 2 ດອນ. ໂອເຄ ໃນຈຸດນີ້ເນາະ ມາ ຈຸດນີ້ເຮົາຈະຂາຍນະ, ຈຸດນີ້ສຳລັບຕຸ້ຍເນາະ ຕຸ້ຍຈະຂາຍ. ດຽວມາເບິ່ງເນາະວ່າມັນຈະມີການພັກໂຕໄດ້ບໍ່? ມັນຈະມີການພັກໂຕໄດ້ບໍ່? ຖ້າຫາກວ່າໃນອະດີດແມ່ນບໍ່ ໃນຈຸດນີ້ເນາະ ກໍຖືວ່າມີແຮງຂາຍທີ່ຜັກດັນລາຄາລົງມາຢູ່ ໃນຈຸດນີ້ ສັງເກດເລີຍ. ແລ້ວກະສັງເກດເບິ່ງເນາະ ລາຄາປິດໃນແທ່ງທຽນແທ່ງກ່ອນໜ້ານີ້ ກໍຖືວ່າເລີ່ມຈະຫ່າງຈາກເສັ້ນລະ, ເລີ່ມຈະຫ່າງຈາກເສັ້ນ Moving ຫຼາຍແລ້ວ ກໍເລີຍວ່າຕາມຂາຍລົງມາ. ນີ້ ມາເບິ່ງເນາະ ອໍເດີນີ້ ໂອເຄ ງາມໆເນາະ. ນີ້ ສວຍ ນີ້ ໄດ້ກຳໄລມາແລ້ວ 5.7 ດອນ. ເຫັນບໍ່? ຄືໃນການເທຣດເຮົາຕ້ອງລໍເຂົ້າໃນຈຸດທີ່ມັນຄ່ອນຂ້າງຈະນິ່ງເນາະ ເພາະວ່າເຮົາງົບໜ້ອຍ ແລະກະຈຸດທີ່ມັນເປັນເທຣນຄ່ອນຂ້າງຈະຊັດເຈນ ຂຽວກໍຂຽວຫຼາຍໄມ້ເນາະ ແດງກໍແດງຫຼາຍໄມ້ແບບນີ້ເນາະ ໂອກາດທີ່ເຮົານັ້ນຈະວິນ ມັນມີຄ່ອນຂ້າງຈະສູງ ຖ້າເຮົາເຂົ້າໃນຈຸດນີ້ເນາະ ມີໂອກາດທີ່ຈະວິນ ຫຼື ທຳກຳໄລນີ້ສູງ. ມາ ດຽວໄປອີກໜຶ່ງອໍເດີເນາະ ອໍເດີນີ້ທະລຸຂຶ້ນໄປ ຕາມຊື້ເລີຍ ອໍເດີນີ້ທະລຸຂຶ້ນໄປ ເຮົາຕາມຊື້ຂຶ້ນໄປເລີຍ ບໍ່ ໃນຈຸດນີ້ມັນທະລຸຂຶ້ນໄປແລ້ວແມ່ນບໍ່ ໃນອະດີດເນີ້ຍ ມັນຂຶ້ນມາຕາມແລ້ວ ລາຄາປິດໃນແທ່ງທຽນມັນເລີ່ມຈະຫ່າງແລ້ວ ແຕ່ວ່າໃນຈຸດນີ້ຄືມັນຍັງຕິດກັນຂຶ້ນໄປເລີຍ ສະແດງວ່າໃນຈຸດນີ້ເປັນແທ່ງພັກຕົວຂອງມັນຊື່ໆ ແນວໂນ້ມຂອງຕະຫຼາດນີ້ມີໂອກາດຈະຜັກດັນຂຶ້ນໄປຕໍ່ ເຂົາຈະສູງ. ນີ້ງາມໆ ເນາະ ອໍເດີນີ້ ເຫັນບໍ່ ມັນກໍບໍ່ໄດ້ຍາກຈົນເກີນໄປໃນການເທຣດ ຂໍພຽງແຕ່ວ່າເຮົາມີຄວາມຮູ້ ມີເທັກນິກໃນການເທຣດ ໃນການທຳກຳໄລ ໂອກາດທີ່ເຮົານັ້ນຈະທຳກຳໄລຈາກຕະຫຼາດມັນກໍມີສູງຢູ່ແລ້ວເນາະ. ແຕ່ວ່າຖ້າເຮົາບໍ່ຢາກສຶກສາ ບໍ່ຢາກຮຽນຮູ້ຫຍັງເລີຍນີ້ ມັນກໍຍາກເນາະທີ່ເຮົາຈະທຳກຳໄລຈາກຕະຫຼາດໄດ້ ເຫັນບໍ່? ກໍໄດ້ມາເດ້ 7.6 ດອນ ເກີນເປົ້າຊ້ຳ ໄດ້ກຳໄລມາຢູ່ທີ່ 20% ຂອງຕົ້ນທຶນ 20% ຂອງຕົ້ນທຶນນີ້ກໍຖືວ່າຫຼາຍໄດ໋ ໃນການເທຣດ ໃນການເກັບກຳໄລ ເຫັນບໍ່? ສຳລັບການເດີນເງິນເນາະ ທີ່ຂ້ອຍຈະເດີນກໍຄື ສອງ ທີ່ບອກທຸກຄົນໄປເນາະ ສອງ ສີ່ ມີໂອກາດສີ່ໄມ້ ແປດ ແລ້ວກະ 16 16 ມີໂອກາດຢູ່ສອງໄມ້ ມີໂອກາດຢູ່ສີ່ໄມ້ເນາະ ບໍ່ ຖ້າເຮົາບໍ່ພາດເກີນສີ່ໄມ້ນີ້ ທຳກຳໄລຈາກຕະຫຼາດແນ່ນອນ ດ້ວຍງົບ 30 ດອນ. ແຕ່ທີ່ທຸກຄົນເທຣດເນາະ ບາງຄົນນີ້ອາດຈະໃຈຮ້ອນເກີນໄປ ບໍ່ວາງແຜນວ່າຈະເດີນເງິນແບບນີ້ ສອງ ສີ່ ແປດ 16 ແບບນີ້ ແຕ່ວ່າໄປສອງພາດປຶບ ໄປແປດ ແບບນີ້ໄປເລື້ອຍໆເນາະ ກໍເລີຍເຮັດໃຫ້ການເດີນເງິນຂອງເຮົານັ້ນບໍ່ເປັນລະບຽບ ແລະ ບໍ່ສາມາດທີ່ຈະຄູນເງິນໄປໄດ້ຫຼາຍໄມ້ ແລະ ເວລາທີ່ເຮົາພາດນັ້ນ ເຮັດໃຫ້ເຮົານັ້ນຂາດທຶນໄປ. ສະນັ້ນເນາະ ຄລິບນີ້ກະເປັນແນວທາງໃຫ້ສຳລັບໃຜທີ່ ໂອເຄ ເທຣດຢູ່ ຫຼືວ່າງົບນ້ອຍເນາະ ແລ້ວຈະບໍລິຫານເງິນແບບໃດ ກໍຄືການເດີນເງິນແບບນີ້ຈະເດີນເງິນແບບມາຕິງເກລ ຈະຄູນເງິນຂຶ້ນໄປກໍຕໍ່ເມື່ອອໍເດີທີ່ເຮົາພາດເທົ່ານັ້ນ ອໍເດີທີ່ເຮົາວິນ ເຮົາຈະເດີນເງິນສະເໝີເລີຍ. ໂອເຄເນາະ ສຳລັບຄລິບນີ້ກໍຈະປະມານນີ້ ສຳລັບໃນເລື່ອງຂອງການເທຣດດ້ວຍງົບ 30 ດອນ. ໃຜທີ່ເບິ່ງມາກໍສາມາດນຳເອົາໄປປັບໃຊ້ໄດ້ໃນເລື່ອງຂອງເທັກນິກ ໃນເລື່ອງຂອງເທັກນິກ ແລະ ກະວິທີການເດີນເງິນອີ່ຫຍັງຕ່າງໆເນາະ ກໍສາມາດທີ່ຈະນຳເອົາໄປປັບໃຊ້ໄດ້ເນາະ. ຢ່າລືມ ໃຜທີ່ມາຮັກທາງດ້ານການເທຣດ ກໍຢ່າລືມເນາະ ຕິດຕາມທາງຊ່ອງຂອງຕຸ້ຍໄວ້ ດຽວຕຸ້ຍຈະມີຄລິບ ມີເທັກນິກໃນການເທຣດອີ່ຫຍັງຕ່າງໆ ມາໃຫ້ທຸກຄົນນັ້ນໄດ້ຕິດຕາມຮັບຊົມໄປນຳກັນເນາະ. ສຳລັບຄລິບນີ້ ບາຍບາຍເດີ້.